ປະຊາຊົນຄຸ້ມມ່ວງແກ້ວສ້າງຂະບວນການເທພື້ນສະຖານທີ່ພັກເຊົາຂອງສົມພົມມະໄຊສຸວັນນາຣາມ ເຫຼົ່າຝ້າຍຢ່າງເປັນຂະບວນການຟົດຟື້ນ. ປະຊາຊົນຄຸ້ມມ່ວງແກ້ວ ບ້ານໃຫຍ່ພັດທະນານາແກ້ວ ທີ່ຂຶ້ນກັບຕາແສງບຸງຄ່າ ເມືອງຊະນະສົມບູນ ໄດ້ສາມັກຄີພ້ອມພຽງກັນ ສ້າງຂະບວນການເທພື້ນສະຖານທີ່ພັກເຊົາຂອງສົງພົມມະໄຊສຸວັນນາຣາມ ເຫຼົ່າຝ້າຍຢ່າງເປັນຂະບວນການຟົດຟື້ນ ໂດຍມີພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ທ່ານ ເດືອນພອນ ສີບຸນເຮືອງ ຮອງປະທານແນວລາວສ້າງຊາດເມືອງ, ທ່ານນາງ ກິນນາລອນ ດວງມະນີ ຮອງຫົວໜ້າຄະນະໂຄສະນາອົບຮົມເມືອງ, ພະນັກງານຫັນລົງກໍ່ສ້າງຮາກຖານການເມືອງຂັ້ນເມືອງ ລົງຊ່ວຍວຽກຢູ່ຕາແສງບຸງຄ່າ, ທ່ານ ຄຳພຸກ ພູມມະສິດ ນາຍບ້ານໃຫຍ່ພັດທະນານາແກ້ວ, ທ່ານ ສີຫາ ລັດຕະນາແສງ ຮອງນາຍບ້ານໃຫຍ່ພັດທະນານາແກ້ວ ຮັບຜິດຊອບຄຸ້ມມ່ວງແກ້ວ ພ້ອມດ້ວຍເຖົ້າແກ່ແນວໂຮມ ພໍ່ແມ່ປະຊາຊົນພາຍໃນກຸ່ມບ້ານດັ່ງກ່າວເຂົ້າຮ່ວມ. ທ່ານ ສີຫາ ລັດຕະນາແສງ ຮອງນາຍບ້ານໃຫຍ່ພັດທະນານາແກ້ວ ຮັບຜິດຊອບກຸ່ມມ່ວງແກ້ວ ໃຫ້ຮູ້ວ່າ ສຳລັບໂຄງການກໍ່ສ້າງສະຖານທີ່ພັກເຊົາຂອງສົງພົມມະໄຊສຸວັນນາຣາມ ເຫຼົ່າຝ້າຍ ຄຸ້ມມ່ວງແກ້ວ ໄດ້ເລີ່ມລົງມືການກໍ່ສ້າງເສົາເອກເສົາຂວັນມາແຕ່ທ້າຍປີ 2025 ເຊິ່ງປັດຈຸບັນແມ່ນໄດ້ສຳເລັດການຖອກເສົາ, ເທຄານ ແລະ ເທພື້ນ ໂດຍນຳໃຊ້ເຫື່ອແຮງຄວາມສາມັກຄີຂອງພໍ່ແມ່ປະຊາຊົນພາຍໃນບ້ານຄຸ້ມມ່ວງແກ້ວ. ເຊິ່ງໂຄງການກໍ່ສ້າງເປັນອາຄານຊັ້ນດຽວ, ເຮັດດ້ວຍເຫຼັກ, ມຸງດ້ວຍກະເບື້ອງ, ກໍ່ດ້ວຍປູນ, ກວ້າງ 11 ແມັດ, ຍາວ 16 ແມັດ, ລວມມີ 20 ເສົາ. ນອກນັ້ນຍັງໄດ້ສຳເລັດການບຸກເບີກ, ປັບສະພາບດິນ, ເຈາະນ້ຳບາດານ ແລະ ກໍ່ສ້າງຫ້ອງນ້ຳ, ພ້ອມທັງສຳເລັດການຕິດຕັ້ງລະບົບໄຟຟ້າ, ລວມມູນຄ່າການກໍ່ສ້າງທັງໝົດ 113 ລ້ານກີບ, ໂດຍທຶນແມ່ນໄດ້ຈາກການຈັດກິດຈະກຳທາງສາສະໜາ ແລະ ໄດ້ນຳການແຜ່ສັດທານຳພໍ່ແມ່ປະຊາຊົນທີ່ຢູ່ພາຍໃນ ແລະ ຕ່າງປະເທດ ປະກອບສ່ວນເຂົ້າໃນການກໍ່ສ້າງ. ທັງນີ້ກໍເພື່ອສ້າງຂຶ້ນເປັນບ່ອນພັກເຊົາຂອງພະສົງສາມະເນນ ໃນໄລຍະທີ່ມີການເຄື່ອນໄຫວກິດຈະກຳທາງພຸດທະສາສະໜາ.